ໂອເຄ ດຽວມາອັບເດດຕະຫຼາດທອງວັນແລກ ຫຼືວ່າມື້ແລກຂອງອາທິດ ວັນທີ 15 ເດືອນ 12 ນັ້ນເອງ. ດຽວມາເບິ່ງກັນ. ເຊິ່ງພາບໃຫຍ່ທີ່ວ່າເບິ່ງກໍຄືຊິເບິ່ງ time frame M30 ແລ້ວກະ ນະ ຈັງຫວະນີ້ ສ່ວນຕົວເບິ່ງກໍຄືສອງພາບນະ ສອງມຸມ ມີທັງຂຶ້ນທັງລົງ ແລ້ວກະຊິມາແຊມຸມມອງວ່າ ອໍ ເປັນຫຍັງຈຶ່ງເບິ່ງແບບນີ້. ດຽວເຮົາມາເບິ່ງກັນ. ຫຼັງຈາກທີ່ວ່າເບິ່ງຈົບ ທຸກຄົນກໍສາມາດຄອມເມັນ ແຊ ແລກປ່ຽນກັນໄດ້. ເຊິ່ງໃນ time frame M30 ກໍຄືຈາກຊ່ວງຫຼັງມາ ກໍຊິເຫັນວ່າ ອໍ ກຣາຟເນີ້ຍມັນເບຣກ ເບຣກຈຸດນີ້. ຂ້າພະເຈົ້າຊິ ພອນເອງຊິໃຊ້ແບບນີ້ໃນການໝາຍ. ທີ່ຈິງພວກນີ້ເຮົາບໍ່ຕີກໍໄດ້ ຕົວຢ່າງເຮົາລະອຽດຊິ ກໍຊິເຫັນຈຸດທີ່ວ່າ ອໍ ມັນເບຣກແບບນີ້. ອັນນີ້ກໍຄືເປັນພາບໃຫຍ່ M30 time frame 30 ນາທີ. ແລ້ວລ່າສຸດກໍຄືຊິ ທີ່ຈິງເຊັດນີ້ ຫຼືວ່າໂລນີ້ມັນສົ່ງກຣາຟເບຣກແມ່ນບໍ່? ສົ່ງກຣາຟເບຣກ ເບຣກນີ້. ແລ້ວລ່າສຸດກໍຄືກຣາຟມັນທຸບ ເຊິ່ງວອລຸ່ມຝັ່ງເຊວກໍຄ່ອນຂ້າງແຮງນະ ເຊັດທີ່ວ່າມັນທຸບ ແລ້ວກໍຊິສັງເກດເຫັນວ່າ ກຣາຟນີ້ນະ ກັບມາປ່ຽນຝັ່ງ ເພາະວ່າມັນສາມາດຫຼຸດໂລນີ້ ກັບມາປ່ຽນຝັ່ງ ຫຼືວ່າຊັອກຈຸດນີ້. ແລ້ວຈາກນັ້ນ ຄືມຸມຂອງພອນເບິ່ງກໍຄືມັນອາດຊິເປັນແບບນີ້ ຂຶ້ນໄປຫາໂຊນແຖວໆນີ້ ແລ້ວກໍທຸບລົງແບບນີ້ອີກຖ້ຽວ ຫຼືເປັນແບບນີ້ເລີຍ ມັນອາດຊິເບຣກຫາຍເລີຍ ເພາະວ່າຈາກຊ່ວງຫຼັງກໍຄື ເຮົາເບິ່ງໃນສ່ວນຂອງເທຣນລາຍ ມັນມາເຄຍເທຣນລາຍ. ອັນນີ້ກໍຄືເປັນມຸມທີ່ວ່າເບິ່ງ ແລ້ວວິທີການທີ່ວ່າເຮົາຊິຫຼິ້ນເດ້ ຄືພອນກໍໄດ້ໃຫ້ແຜນຢູ່ກຸ່ມແບບນີ້ ຈາກເຊັດນີ້ນີ້ນະ ຊຸດທີ່ວ່າມັນທຸບລົງນີ້ນະ ເບິ່ງໂຊນ ກໍຊິເຫັນໂຊນເຊວ ເຊັດນີ້ ເຊັດນີ້ກໍຊິເປັນໃນເຊີງທີ່ວ່າເປັນ FVG ແລ້ວກໍພອນກໍເບິ່ງ ອໍ ຢູ່ເທິງມັນກໍມີໂຊນ ກໍເລີຍວ່າຕີຈັ່ງຊີ້. ອັນນີ້ເປັນພາບໃຫຍ່ ຄືເປັນໂຊນທີ່ວ່າເບິ່ງເຊວ ແລ້ວກໍການທີ່ວ່າຊິເຊວໄດ້ກໍຄືຮອດໂຊນປຶບ ຕ້ອງຄອນເຟີມ PA M30 ງາມໆ. ອັນນີ້ກໍຄືເປັນພາບໃຫຍ່ ຄ່ອຍເຊວລົງມາແບບນີ້ໄດ້. ແຕ່ກໍລະນີທີ່ວ່າກຣາຟນີ້ນະ ມັນຂຶ້ນແຮງເລີຍຊີ້ ເຮົາກໍບໍ່ເຂົ້າແບບນີ້. ຕົວຢ່າງພາບໃຫຍ່ມັນຂຶ້ນແຮງປຶບເລີຍຊີ້ ອາດຊິໄດ້ຫາຈັງຫວະເຊວລົງມາແລ້ວກໍບາຍກັບ ຫຼືວ່າລໍຊຸດທີ່ວ່າມັນຍໍແລ້ວກໍບາຍກັບ. ອັນນີ້ກໍຄືເປັນພາບໃຫຍ່ທີ່ວ່າເບິ່ງ ແລ້ວກໍເຮົາມາເບິ່ງ time frame ໃຫຍ່ນຳ time frame week. ຕົວຢ່າງ time frame week ນີ້ນະ ເຊັດທີ່ວ່າລາຄາດີກໍຄືຊິເປັນເຊັດນີ້ ເຊັດລຸ່ມເຊັດນີ້ນະ ກໍມີໂຊນຂີດໆນີ້. ຈາກນັ້ນເຮົາມາເບິ່ງ time frame day ແລ້ວກໍ time frame day ນີ້ນະ ແທ່ງກ່ອນໜ້າແທ່ງນີ້ເລີຍ ມັນກໍປິດເປັນແທ່ງ ເຂົາເອີ້ນວ່າປະຕິເສດລາຄາລົງມາ ແຕ່ວ່າກໍບໍ່ຄ່ອຍງາມ ເຊິ່ງກໍມີໂອກາດທີ່ວ່າຊິລົງມາ ແລ້ວກໍສັງເກດຈາກການຂຶ້ນຂອງມັນກໍຫຼາຍແທ່ງ ກໍມີໂອກາດທີ່ວ່າຊິພັກໂຕນະ ກໍເລີຍວ່າຝັ່ງເຊວກໍມີໂອກາດທີ່ວ່າຊິຮອດໂຊນ ແລ້ວກໍຊິດຣອບລົງມາ ແຕ່ເຮົາຕ້ອງໄດ້ເບິ່ງກຣາຟຈິງນຳວ່າ ອໍ ມັນເປັນຈັ່ງໃດແທ້. ອັນນີ້ກໍຄືເປັນມຸມທີ່ວ່າເບິ່ງ ເຊິ່ງພອນກໍຊິໃຊ້ເຄື່ອງມືໃນການສະກອລປິງຫຼິ້ນສັ້ນ ຄືເຂົ້າໄປຫຼິ້ນໃນ M5 M3 ແບບນີ້ ກໍໃຊ້ເຄື່ອງມື Ghost Sniper ແລ້ວກໍ Infinity Trade ຜູ້ໃດທີ່ວ່າເທຣດນຳກໍໜ້າຊິໃຊ້ກັນ. ດຽວເຮົາມາເບິ່ງ ດຽວທ່ານນີ້ຊິເບິ່ງ M3 ປຶບ ເປີດເຄື່ອງມືປຶບ ເຊິ່ງເຮົາໃຊ້ຄູ່ກັນ ໂຕແມ່ນ້ຳເຮົາໃຊ້ໃນການເບິ່ງເທຣນ ແລ້ວກະ ນະ ຈັງຫວະນີ້ກະຝັ່ງບາຍກະຄ່ອນຂ້າງວ່າໄດ້ປຽບນະ. ຕົວຢ່າງຈັງຫວະນີ້ເຫັນບໍ່ ມັນເບຣກແມ່ນ້ຳຂຶ້ນໄປ ເຊັດທີ່ວ່າເຮົາຊິລໍບາຍຊີ້ ມັນຕ້ອງຍໍລົງມາຮອດໂຊນເສັ້ນລາຍດ້ານລຸ່ມນີ້ ແລ້ວກະເກີດການຄອນເຟີມ M3 PA ແລ້ວກະບາຍຂຶ້ນນະ. ນະ ປັດຈຸບັນນະ ກໍຖືວ່າໂຄງສ້າງຍ່ອຍກໍຄືຝັ່ງບາຍໄດ້ປຽບ ອັນນີ້ເປັນມຸມທີ່ວ່າເບິ່ງ. ຕົວຢ່າງກຣາຟນີ້ນະ ມັນດຣອບລົງມາອີກຊີ້ ຫຼືວ່າຂຶ້ນໄປຮອດເຊັດໃດເຊັດໜຶ່ງຊີ້ ຈັງຫວະໃດຈັງຫວະໜຶ່ງຊີ້ ແມ່ນ້ຳມັນໃຫ້ແນວໂນ້ມວ່າ ອໍ ຝັ່ງເຊວໄດ້ປຽບຊີ້ນະ ກໍຕ້ອງໄດ້ລໍໃຫ້ກຣາຟມັນຮອດສອງໂຊນນີ້ ຈັ່ງຫາຈັງຫວະເຊວລົງມາ ເກີດການຄອນເຟີມ ແລ້ວກໍເຊວ ກໍປະມານນີ້. ແລ້ວກໍຂ່າວມື້ນີ້ ເຮົາມາເບິ່ງຂ່າວນຳກັນນະ ຣີເຟຣຊແປັບໜຶ່ງ. ເຊິ່ງຂ່າວມື້ນີ້ກໍຄືຊິມີຂ່າວຊ່ວງແລງນະ 8 ໂມງ 30 ນະ ຊ່ວງແລງ. ຂ່າວ USD ກໍຊິມີແຕ່ຂ່າວດຽວນະ ອິມແພັກກໍຄືຢູ່ລະດັບປານກາງນະ ບໍ່ແຮງຫຼາຍ. ເຊິ່ງຕົວນີ້ກໍຄືຊິເປັນຄ່າດັດຊະນີວັດພາກການຜະລິດ ເຮົາກໍສາມາດເຊັກ ຄລິກເຂົ້າເບິ່ງໄດ້ ແລ້ວກໍຄາດການຢູ່ທີ່ 9.8 ຜ່ານມາ 18.7 ຄລິກເຂົ້າເບິ່ງ. ດຽວຊິພາເບິ່ງເອຟເຟັກຂອງມັນ. ອັນນີ້ກໍຄືຊິເປັນທີ່ມາ ດຽວແປັບ ອໍ ຄລິກຜິດ ປຶບ ອັນນີ້ກໍຄືເປັນທີ່ມາຂອງມັນ ທີ່ມາຂອງຂ່າວນະ Federal Reserve Bank of New York. ຜູ້ໃດທີ່ວ່າລະອຽດພາສາອັງກິດກໍສາມາດເຂົ້າອ່ານລາຍລະອຽດອີ່ຫຍັງຕ່າງໆໄດ້. ຈາກນັ້ນເຮົາມາເບິ່ງເອຟເຟັກ ກໍຄືຕາມເອຟເຟັກທີ່ວ່າມັນບອກກໍຄື ຕົວຈິງນີ້ນະ ກໍລະນີທີ່ວ່າຕົວຈິງມັນດີກວ່າຄາດການ ສະແດງວ່າມັນມີຜົນດີຕໍ່ເຄີເຣນຊີ ກໍສະແດງວ່າຕົວເລກ ຕົວຢ່າງຕົວເລກມັນອອກມາດີຊີ້ ດີກວ່າຄາດ ສະແດງວ່າມັນເປັນຜົນດີຕໍ່ USD USD ມີແນວໂນ້ມແຂງຄ່ານະ. ຕົວຢ່າງທອງຊີ້ກໍມີແນວໂນ້ມທີ່ວ່າຊິອ່ອນຄ່ານະ. ແລ້ວກະກໍລະນີຈະມາຕົວເລກອອກມາ ເອີ້ນວ່າແຍ່ກວ່າຄາດຊີ້ ຫຼືວ່າຕ່ຳກວ່າຄາດຊີ້ USD ມັນກະອ່ອນຄ່າແນວໂນ້ມນະ ທອງກະມີໂອກາດຂຶ້ນ ຕົວຢ່າງເຮົາເທຣດຄູ່ທອງ. ອັນນີ້ກະຄືເປັນໃນສ່ວນຂອງຂ່າວ. ແລ້ວຕົວດັດຊະນີນີ້ເດ ມັນມາຈາກໃສຫັ້ນນະ? ຄືຕົວນີ້ນີ້ນະ ເຂົາສຳຫຼວດຜູ້ປະກອບການການຜະລິດ ພາກໂຮງງານ ຢ່າງເຊັ່ນ ທຸລະກິດມັນດີຂຶ້ນບໍ ມັນແຍ່ລົງບໍຊີ້ ຄຳສັ່ງຊື້ໃໝ່ຊີ້ ແບບນີ້ ການຈ້າງງານແບບນີ້ ຕົ້ນທຶນລາຄາສິນຄ້າ ແລ້ວກະການຜະລິດໂດຍລວມ ຫຼາຍໆຢ່າງນີ້ກະມາລວມເປັນ ຫຼືວ່າມາຄຳນວນເປັນຕົວດັດຊະນີນັ້ນເອງ. ອັນນີ້ກໍຄືເປັນໃນສ່ວນຂອງຂ່າວ. ສຳລັບມື້ນີ້ກໍປະມານນີ້ ໃນສ່ວນຂອງທອງຄຳ. ດຽວພອນກັບຜູ້ໃດທີ່ວ່າຢູ່ກຸ່ມນຳກັນ ດຽວກໍຊິອັບເດດຣຽວທາມໃຫ້ ວ່າກຣາຟຈິງທີ່ວ່າເບິ່ງມັນ ພຶດຕິກຳທີ່ວ່າມັນເກີດຊີ້ ມັນເປັນຈັ່ງໃດນະ. ດຽວເຮົາເບິ່ງກຣາຟຈິງນຳກັນ. ແຕ່ວ່າອັນນີ້ກໍຄືເປັນແນວໂນ້ມ ຫຼືວ່າພາບທີ່ວ່າເບິ່ງ ທຸກຄົນກໍສາມາດນຳໃຊ້ມຸມມອງ ຫຼືວ່າພາບນີ້ໃນການເອົາວິເຄາະກຣາຟໄດ້ ຫຼືວ່າເສີມເຂົ້າໄດ້. ແລ້ວເຈີກັນມື້ຖັດໄປ.